ກາບທັກທາຍສະບາຍດີພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວບົວເນາະ. ຕອນນີ້ພັນລະຍາຂອງນ້ອງເບີຍເພິ່ນກຳລັງໜຶ້ງເຂົ້າພີ່ນ້ອງເອີຍ. ກະສ່ຳນີ້ແຫຼະ ເຂົ້າ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ແມ່ນຫຍັງກິນແລງ? ກິນໄຂ່. ໂອ້ ກິນໄຂ່ເນາະ. ເພິ່ນທອດໄຂ່ພີ່ນ້ອງເອີຍ. ເພິ່ນຫາແນວກັນ ເອົາມາກັນພີ່ນ້ອງ ກັນລົມພີ່ນ້ອງເອີຍ. ເຮັດວານແລ້ວມື້ຄືນນີ້ ລົມ. ເຮັດແຕ່ມື້ວານນີ້ບໍ? ໂອ້ ພັນລະຍາຂອງນ້ອງເບີຍເພິ່ນກຳລັງໜຶ້ງເຂົ້າພີ່ນ້ອງເອີຍ. ຫຼາຍໆຄົນກະ FC ຫຼາຍໆຄົນກະຄອມເມັນຢາກເຫັນໜ້າຕາຂອງພັນລະຍານ້ອງເບີຍເນາະພີ່ນ້ອງເອີຍ ຫຼືວ່າເມຍນ້ອງເບີຍເນາະ. ເອົ້າ ພີ່ນ້ອງ ມື້ນີ້ບ່າວບົວກໍມາອັບເດດໃຫ້ພີ່ນ້ອງ FC ໄດ້ເບິ່ງເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ເພິ່ນກຳລັງໜຶ້ງເຂົ້າ ເພິ່ນວ່າກິນໄຂ່ພີ່ນ້ອງເອີຍ. ເພິ່ນທອດໄຂ່. ໂອ້ ທອດໄຂ່ເນາະ. ໄຂ່ເຂົ້າເບິດ ໜຶ້ງເຂົ້າຢູ່ ໜຶ້ງມາເຂົ້າ. ໂອ້ ໂດຍ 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 ພີ່ນ້ອງເອີຍ. ທາງບ່າວບົວວ່າມື້ອື່ນຊິໄປ ອັນນ່າ ຊິເອົາເຂົ້າມາໃຫ້ເພິ່ນພີ່ນ້ອງເອີຍ ເຂົ້າທີ່ບ່າວບົວໄປເອົາຕອນນັ້ນເນາະ. ແຕ່ວ່າບ່າວບົວມັນຄ່ຳແລ້ວ ບ່າວບົວບໍ່ຢາກຍົກ ມັນໜັກພີ່ນ້ອງເອີຍ. ເຂົ້າຍັງຢູ່ເນາະ? ຍັງຢູ່ ຍັງບໍ່ຫຼາຍ. ຍັງບໍ່ຫຼາຍ. ໄດ້ມາຢູ່. ໂອ້ ອັນນີ້ກໍຟັງເບິ່ງຊ່ວງມື້ອື່ນ ມື້ອື່ນນີ້ກໍຊິເມືອກ່ຽວເຂົ້າເດ້. ໂອ້ຍ ຊິເມືອກ່ຽວເຂົ້າ. ແມ່ນ ແມ່ເອົາເຂົ້າສຸກແລ້ວ. ໂອ້ ໂດຍ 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 ໂດຍ. ອັນນ່າ ຂໍຖາມແດ່ເອື້ອຍ ເອື້ອຍກະຍັງມີຢູ່ພໍ່ແມ່ເນາະ? ຍັງ ແມ່ກໍເຖົ້າແຮງແລ້ວນະ ແມ່ກໍ 67 ປີ. ໂອ້ ພໍ່ກໍ 72. ໂດຍ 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 ໂດຍ. ພີ່ນ້ອງເອີຍ ເພິ່ນວ່າອີກພັງເບິ່ງສອງສາມມື້ ເພິ່ນກໍຊິໄດ້ເມືອກ່ຽວເຂົ້າພີ່ນ້ອງເອີຍ. ເມືອກັບນ້ອງເບີຍບໍ່ ຫຼືວ່າຈັ່ງໃດ? ອໍ ໂດຍ. ແມ່ກໍໃຫ້ເມືອກ່ອນ ໃຫ້ເມືອຢ້ຽມມາຢາມເພິ່ນ ແລ້ວກໍເມືອກ່ຽວເຂົ້ານີ້. ໂດຍ ໂດຍ ເນາະ ພີ່ນ້ອງເອີຍ. ແມ່ກໍເປັນຫ່ວງໃນ. ໂອ້ ເປັນຫ່ວງຢູ່ຜູ້ດຽວເດ້ ແບບໃຫ້ເມືອຢ້ຽມເພິ່ນກ່ອນ. ໂອ້ ເປັນຫ່ວງນ້ອງເບີຍບໍ່ ຫຼືວ່າຈັ່ງໃດ? ແມ່ນ. ໂອ້ ໂດຍ ໂດຍ ໂດຍ. ເປັນຫ່ວງທາງນ້ອງເບີຍເນາະ ເຈົ້າກໍເປັນຫ່ວງທາງນ້ອງເບີຍເນາະ ເພິ່ນຢູ່ຄົນດຽວ. ໂອ້ ພີ່ນ້ອງເອີຍ. ພຸ້ນນະ ແມ່ນໄປແຈ້ງເຖົ້າແຈ້ງແກ່ຢູ່ພຸ້ນນະ ໄປຢູ່ຜູ້ແມ່ນ້ອຍໃຫ້. ໂອ້ ໃຫ້ເມືອເບິດສອງ. ເມືອເບິດສອງ ເມືອກ່ອນເນາະ. ກໍດີຄືກັນໄດ໋ພີ່ນ້ອງເອີຍ ເພາະວ່າໃຫ້ນ້ອງເບີຍເພິ່ນ ຫຼືວ່າເມືອເຮືອນເຈົ້າກໍໄດ້ເນາະ ເມືອກ່ຽວເຂົ້າ ຫຼືວ່າຈັ່ງໃດກໍ. ເມືອກ່ຽວເຂົ້າ. ກ່ຽວເຂົ້າກໍດີຄືກັນເນາະ. ແມ່ວ່າກ່ຽວເຂົ້າແລ້ວກ່ອນ ແລ້ວກໍຍັງເຮັດອັນເຄື່ອງຕົວນັ້ນ ມັນຄ້າງຫຼາຍວຽກກ່ອນ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ກະດີຄືກັນໄດ໋ພີ່ນ້ອງເອີຍ ໃຫ້ນ້ອງເບີຍເພິ່ນເມືອກ່ຽວເຂົ້າ ພໍໄດ້ມີເຂົ້າກິນເນາະ. ອັນນີ້ກໍເວົ້າວ່າແມ່ຈະໃຫ້ 10 ຊອບ ເອົາມາບໍ່ໄດ້ ມັນໄກ. ອໍ ໂດຍ ໂດຍ. ຄັນມາ 10 ຊອບໄດ້ນະ ພຸ້ນແຫຼະ ຮອດເດືອນ 6 ພຸ້ນ. ໂອ້ ແມ່ນໆ ກະດີຄືກັນໄດ໋ພີ່ນ້ອງເອີຍ ບ່າວບົວກະດີຄືກັນໄດ໋ ຄິດວ່າເນາະ ຄັນວ່າທາງນ້ອງເບີຍເພິ່ນມາກ່ຽວເຂົ້າຊ່ອຍ ຫຼັງຈາກກ່ຽວແລ້ວ ກະຄ່ອຍກັບມາຢູ່ຄືເກົ່າເນາະ. ແມ່ນ. ເພິ່ນນະຢາກໃຫ້ຜູ້ໃຫ້ແລ້ວເຂົ້າ ແລ້ວກໍຢາກໃຫ້ພຸ້ນ ແລ້ວກໍຢາກມາພີ້ກໍມາ. ໂດຍ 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 ໂດຍ. ແລ້ວກໍມັນບໍ່ຢາກປະເຮືອນນີ້ ມັນຄືຢູ່ເຮືອນ. ແມ່ນໆໆ ອີກຢ່າງນ້ອງເບີຍເພິ່ນຢູ່ຄົນດຽວເນາະ. ແມ່ນ. ບໍ່ມີໃຜເຮັດຢູ່ເຮັດກິນ ພີ່ນ້ອງ ມີແຕ່ເອື້ອຍເພິ່ນນັ້ນແຫຼະເຮັດຢູ່ເຮັດກິນ ພີ່ນ້ອງເອີຍ. ແລ້ວກະທາງບ່າວບົວກະຊິໄດ້ຖາມເອື້ອຍເພິ່ນເນາະ ພີ່ນ້ອງເນາະ. ຫຼາຍໆຄົນກະຖາມມາວ່າ ຜູ້ຍິງຄົນນີ້ເນາະ ຫຼືວ່າເອື້ອຍຄົນນີ້ເພິ່ນມາຢູ່ດ້ວຍຫວັງຜົນປະໂຫຍດບໍ່ ນັ້ນນີ້ FC ເພິ່ນໄດ້ໃຫ້ຖາມເນາະ. ແຕ່ວ່າທາງບ່າວບົວກະຊິຖາມເພິ່ນວ່າເພິ່ນຊິມາຢູ່ດ້ວຍຄວາມຈິງໃຈບໍ່ ດ້ວຍຄວາມຢາກດູແລນ້ອງເບີຍບໍ່ ນັ້ນນີ້ເນາະ ພີ່ນ້ອງເນາະ. ຫຼາຍໆຄົນກະຖາມຫຼາຍຂະໜາດ ພີ່ນ້ອງ. ກໍຄືແບບໃດ ມາຢູ່ດ້ວຍຄວາມຈິງໃຈບໍ່ເອື້ອຍ ຫຼືວ່າຈັ່ງໃດ? ຢູ່ນຳລາວນີ້ແຫຼະ ແລ້ວຢູ່ຜູ້ດຽວ ແມ່ກໍວ່າ ຄັນຊິມາກັນກໍຢູ່ນຳກັນນັ້ນແຫຼະ ເພິ່ນວ່າ ຢູ່ກັບຈັກຄົນ ເພິ່ນຖາມແມ່ນະ ວ່າແຫຼະ ຢູ່ແຕ່ສອງຄົນນັ້ນແຫຼະ. ໂອ້ ແມ່ວ່າຄັນບໍ່ມີເຂົ້າກິນ ໃຫ້ມາກ່ຽວເຂົ້າແຫຼະ ເອົາເຂົ້າເມືອກິນ ລາວວ່າ. ໂອ້ ໃນໃຈລາວ ລາວຈະໃຫ້ 10 ຊອບ. ໂດຍ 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 ຄັນເອົາມາໄດ້ນະ ລາວໃຫ້ເອົາມາ ເອົາມາແຫຼະ ດຽວຍາກເອົາມາແຫຼະ ຈ້າງລົດໂດຍສານເຂົາຍັງມັນແພງ. ແມ່ນ ກໍຍາກເອົາມານັ້ນແຫຼະ ພີ່ນ້ອງເອີຍ. ກໍທາງ ຍາກຜູ້ດຽວແຫຼະ. ໂດຍ ແມ່ນໆໆ ທາງເອື້ອຍເພິ່ນກໍໄດ້ບອກວ່າກໍມັກນ້ອງເບີຍຫັ້ນແຫຼະ ພີ່ນ້ອງ ດ້ວຍຄວາມຈິງໃຈ ພີ່ນ້ອງ ບໍ່ໄດ້ຫວັງຜົນປະໂຫຍດອີ່ຫຍັງດອກ ເພິ່ນວ່າ ພີ່ນ້ອງເອີຍ. ກໍຄືມັກດ້ວຍຄວາມຈິງໃຈມາຢູ່. ໂດຍ ແມ່ນເນາະ. ໂອ້ ດີໆໆ ພີ່ນ້ອງເອີຍ ເພິ່ນວ່າ ເຖິງຊິແມ່ນທາງນ້ອງເບີຍຊິລຳບາກ ຫຼືວ່າອັນນັ້ນກະຄ່ອຍກັນຫາ ຄ່ອຍກັນເຮັດເນາະ. ແມ່ນ ເບິ່ງແຍງກັນຫັ້ນແຫຼະພີ່ນ້ອງເອີຍ. ໂອ້ ກະດີຄືກັນໄດ໋ພີ່ນ້ອງເອີຍ ເພິ່ນກະໄດ້ຕອບດ້ວຍຄວາມຈິງໃຈພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ຄັນວ່າມີລົດໄຖກະໄຄຢູ່ເນາະ. ລົດໄຖ ເສື້ອໄຖ ລົດໄຖ ເສື້ອບໍ່ໄດ້ເອົາ. ແມ່ນ ແຕ່ວ່າທາງບ່າວບົວຍັງບໍ່ຮູ້ວ່າເອື້ອຍເພິ່ນນີ້ຢູ່ບ້ານໃດເມືອງໃດຫັ້ນນະພີ່ນ້ອງເນາະ ຫຼາຍໆ ແຖວເຊໂນເດ້ ເຊໂນ ແຖວໄປເຊຕະໂມກ. ຮະ? ບ້ານນະ ທາງເຊຕະໂມກ. ໂອ້ ພີ່ນ້ອງເອີຍ ບ່າວບົວນີ້ເຂົ້າໃຈຜິດມາຕະຫຼອດວ່າທາງເອື້ອຍເພິ່ນນີ້ຄົນເຊໂນພີ່ນ້ອງ ບ້ານພີນເນາະ. ເຊໂນ ບ້ານພີນ. ໂອ້ ໂດຍ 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 ພີ່ນ້ອງ. ທາງໄປເຊໂປນ. ໂອ້ ທາງໄປເຊໂປນເນາະ. ແມ່ນ. ສະແດງວ່າ ອັນນ່າ ບ້ານເອື້ອຍບ້ານພີນເນາະ. ແມ່ນ. ບ່າວບົວກໍເຄີຍໄປຢູ່ ໄປຫາຫຼິ້ນແຖວຫ້ວຍອາໄກ້ນັ້ນນີ້ ຮູ້ຈັກບໍ່? ຢູ່ຫ້ວຍອາໄກ້. ແມ່ນ. ໂອ້ ຫ້ວຍອາໄກ້ກໍບໍ່ກ້າໄປຫຼິ້ນເລີຍ. ບໍ່? ເຫັນເຂົາຫຍັງ ນ້ຳໄຫຼແລ້ວອັດຊາມແລ້ວລົດກັບຄົນນະໄປນຳກັນເລີຍ. ໂອ້ ແລ້ວບໍ່ກ້າໄປຫຼິ້ນຫ້ວຍອາໄກ້ນະ ຊິຊວນຜູ້ນີ້ໄປຢູ່ກໍບໍ່ກ້າໄປ ຢ້ານເຫັນເຂົາ. ປີນີ້ເດ້ເນາະ ເຫັນຢູ່ຂ່າວຫັ້ນ. ເຫັນແລ້ວເຂົາອັນ ແມ່ນໆ ນ້ຳໄຫຼເນາະ. ແມ່ນ ນ້ຳໄຫຼແລ້ວເພິ່ນຂ້າມ ບັດນີ້ພີ່ນ້ອງ. ລອດສອງຄົນ ຜູ້ຂັບລົດນະບໍ່ລອດ. ໂອ້ ລົດໃຫຍ່ບໍ່? ລົດຈັກ. ລົດຈັກເນາະ. ຄົນກັບລົດໄປນຳກັນເລີຍ. ປາດ ພີ່ນ້ອງເອີຍ ເນາະ ພີ່ນ້ອງເນາະ ກໍຄືຫຼາຍຄົນວ່າເມືອງບ້ານພີນເນາະ ເຊໂນ ພີ່ນ້ອງເນາະ. ບ່າວບົວກໍເຂົ້າໃຈຜິດ ເຫັນອັນນ່າ ທາງອ້າຍຄົນໜຶ່ງເນາະ ເພິ່ນເປັນຢູທູບເບີ ເພິ່ນກໍເປັນຄົນບ້ານພີນ ແຕ່ວ່າເຊໂນເນາະ ພີ່ນ້ອງເນາະ ທາງເຊໂນເພິ່ນ. ເນາະ ແຕ່ວ່າທາງເອື້ອຍເພິ່ນນີ້ກໍຄືເມືອງພີນ ແມ່ນ ບ້ານພີນເນາະ. ແມ່ນ. ໂດຍ ໂດຍ ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ຫຼາຍໆຄົນກະຄາຂ້ອງໃຈເນາະ ວ່າທາງເອື້ອຍເພິ່ນນະຢູ່ໃສພີ່ນ້ອງ ຄົນບ້ານໃດເມືອງໃດຫັ້ນນະພີ່ນ້ອງເນາະ ເພິ່ນກໍໄດ້ຕອບແລ້ວເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເປັນຈັ່ງໃດກະວ່າກັນໄປພີ່ນ້ອງເອີຍ ທາງບ່າວບົວກະຊິມາອັບເດດໃຫ້ເພິ່ນເລື້ອຍໆ ພີ່ນ້ອງເອີຍ ຫຼືວ່າ FC ຢາກເບິ່ງນັ້ນນີ້ເນາະພີ່ນ້ອງເນາະ ບ່າວບົວກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງພີ່ນ້ອງເອີຍ. ແຕ່ວ່າທາງເອື້ອຍເພິ່ນວ່າອີກປະມານມື້ສອງມື້ເພິ່ນຊິເມືອກ່ຽວເຂົ້າແລ້ວເພິ່ນວ່າ. ແລ້ວ ກ່ຽວແລ້ວເພິ່ນວ່າ ມື້ນີ້ເພິ່ນບໍ່ໄດ້ລົງ. ໂອ້ ເພິ່ນເອົາລົງມາເດີ ເພິ່ນວ່າກ່ຽວເຂົ້າແລ້ວ ເຂົາກໍມາສົ່ງ. ໂດຍ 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 ກະດີຄືກັນພໍ່ແມ່ພີ່ນ້ອງເອີຍ. ກັນວ່າ ກັນໄດ້ນັ້ນແຫຼະ ຊິພາກັນແລ່ນບັດຊິໄປໄທກັນໄດ້. ໂອ້ ໂອ້ ໂດຍ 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 ພີ່ນ້ອງເອີຍ ທາງເອື້ອຍເພິ່ນວ່າຄັນວ່າມີເງິນກະຊິແລ່ນບັດໄປໄທກັບນ້ອງເບີຍພີ່ນ້ອງເອີຍ. ກະດີຄືກັນ ຫາຢູ່ ອັນນ່າ ຫາເງິນເນາະ ຫາເງິນຢູ່ປະເທດໄທພີ່ນ້ອງເອີຍ. ວ່າເພິ່ນວ່າພໍ່ແມ່ເພິ່ນບໍ່ໄດ້ແບບຈະໄດ້ຫຼາຍດອກ ຖ້າແລລູກຖືກກັນກໍຢ່າຮັກແພງກັນ. ໂດຍ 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 ພີ່ນ້ອງເອີຍ. ແບບລາວເຮັດໃຫ້ບ້ານນ້ອຍໃຫ້ນັ້ນແລ້ວນະ. ໂອ້ ແບບແຈກເຖົ້າແຈກແກ່ ແຈກບ້ານແຈກເມືອງ ໄປໃສກໍສະບາຍ. ແມ່ນ ແມ່ນ ແມ່ນ. ເອົ້າ ພີ່ນ້ອງເອີຍເນາະ ຫຼາຍໆຄົນກໍຄາຂ້ອງໃຈພີ່ນ້ອງວ່າເປັນຈັ່ງໃດ ມາຈັ່ງໃດເອື້ອຍເພິ່ນຫັ້ນນະພີ່ນ້ອງເອີຍ. ແຕ່ວ່າທາງເອື້ອຍເພິ່ນກໍຊື່ເອື້ອຍສຸດໃຈພີ່ນ້ອງເອີຍ ບ່າວບົວກໍໄດ້ຖາມເມື່ອວານນີ້ພີ່ນ້ອງເອີຍ. ເມື່ອວານນີ້ກໍໄປ ເມື່ອວານນີ້ກໍໄປພຸ້ນ ກໍມາຮອດເຄິ່ງທາງ ພໍກັບມາວ່າຊ່ຳນີ້ລະມາວານນີ້. ໂອ້ ໄປບ້ານນັ້ນນະບໍ? ແມ່ນ. ໂອ້ ໂດຍ. ພາກັນຢືມໄຟມາ ເອົາໄປຮອດເຄິ່ງທາງ ເຂົາກໍເອົາຂີ້ສີພາກັນມາ. ໂອ້ ໄດ້ຈັກໂລຂີ້ສີ? ຂີ້ສີໄດ້ເລີໄດ້ເງິນ 20 ພັນ. ອໍ ພໍດີເພິ່ນໄດ້ເງິນຊື້ຢາສູບ. ໂດຍ ໂດຍ ພີ່ນ້ອງເອີຍ ແຕ່ວ່າທາງເອື້ອຍກໍໃຈດີເດ້ ເອື້ອຍເພິ່ນ ພີ່ນ້ອງເອີຍ ເພິ່ນກະຮັບໃນສິ່ງທີ່ນ້ອງເບີຍເພິ່ນເປັນເນາະ. ເພິ່ນວ່າກະມັກນ້ອງເບີຍ ແລ້ວກະຈິງໃຈເນາະ. ເອົາ ພີ່ນ້ອງເອີຍ ກະຊິປະມານນັ້ນເດີພີ່ນ້ອງເອີຍ. ບ່າວບົວກະມາອັບເດດ ແລ້ວກະມາຖາມໄຖ່ທັງນ້ອງເພິ່ນ ແລ້ວກະທັງເອື້ອຍເພິ່ນພີ່ນ້ອງເອີຍ. ຊຶ່ງນ້ອງເພິ່ນກະນອນຢູ່ຫ້ອງເນາະພີ່ນ້ອງເນາະ. ເພິ່ນບໍ່ໄດ້ນອນຢູ່ເທິງເນາະ ເພິ່ນນອນຢູ່ຕາລ່າງເນາະພີ່ນ້ອງເອີຍ. ພໍດີລະນອນບໍ່ຫຼັບ. ໂດຍ ໂດຍ ພີ່ນ້ອງເອີຍ. ເຂົາວ່າລະ ເຂົາກຳລັງກະ ເພິ່ນນອນຢູ່ພຸ້ນ ເພິ່ນນອນບໍ່ຫຼັບເດ້ ເພິ່ນນອນບໍ່ຫຼັບ ເຂົາເປີດຕູ້ເດ້ມື້ຄືນ. ໂດຍ ໂດຍ. ວ່າເດືອນອັນນີ້ ເຂົາລູກແກ້ວ. ອໍ ນອນບໍ່ຫຼັບມື້ຄືນ ພາກັນນັ່ງລົມນັ່ງ. ຫຼັບ. ໂດຍ ໂດຍ ພີ່ນ້ອງເອີຍ. ເອົ້າ ກໍຊິປະມານນັ້ນເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວບົວກໍມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງພີ່ນ້ອງເນາະ. ແລ້ວກໍບ່າວບົວກໍໄດ້ເຫັນຕົວຈິງຂອງເອື້ອຍເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ຫຼາຍໆຄົນກໍວ່າ ຄືວ່າປິດໜ້າປິດຕາເນາະ ພີ່ນ້ອງເອີຍ. ກໍຄືມັນເຢັນເນາະເອື້ອຍເນາະ ມັນເຢັນ ແລ້ວກໍທາງເອື້ອຍເພິ່ນກໍໄດ້ໄປຕາມແດດນະພີ່ນ້ອງເອີຍ ຖືກແດດ ຕາກແດດກໍເລີຍໃສ່ພີ່ນ້ອງ ເພິ່ນກັນຢ້ານອັນນ່ະ ຢ້ານດຳເນາະພີ່ນ້ອງເນາະ. ບ່າວບົວກໍເຂົ້າໃຈເນາະ ຜູ້ຍິງພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກະ ບ່າວບົວກະດີອົກດີໃຈພີ່ນ້ອງເອີຍ ທີ່ມີຄົນມາເບິ່ງແຍງນ້ອງເບີຍເພິ່ນພີ່ນ້ອງເອີຍ. ກະດີຄືກັນພີ່ນ້ອງເອີຍ ຈະໄດ້ມີຄົນເຮັດຢູ່ເຮັດກິນພີ່ນ້ອງ ຫາຢູ່ຫາກິນໄປນຳກັນຫັ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີ ພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີ ເພິ່ນວ່າ.